ເຈົ້າ ສະບາຍດີ FC ຂອງຊ່າງໄຊໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ຊ່າງໄຊກໍຈະມາເຕືອນເນາະ ສຳລັບຊາວສະຫວັນນະເຂດຂອງພວກເຮົາ ແລະກະແຂວງທີ່ຢູ່ໃກ້ຄຽງເນາະ ບໍ່ວ່າຈະເປັນຄຳມ່ວນ ແລະກະສາລະວັນເນາະ. ເນື່ອງຈາກວ່າໃນຊ່ວງຂອງວັນທີ 23 ຫາ 24 ເນາະ ສະຫວັນນະເຂດຂອງພວກເຮົາ ແລະເຂດໃກ້ຄຽງຈະເກີດມີລົມພັດຜ່ານຢ່າງຮຸນແຮງເນາະ ເຊິ່ງຈະເຮັດໃຫ້ອຸນຫະພູມຈະຫຼຸດລົງປະມານ 3 ເຖິງ 4 ອົງສາເນາະພີ່ນ້ອງ. ເວົ້າງ່າຍໆກໍຄືມັນຈະໜາວເນາະ ໃນຊ່ວງຂອງວັນທີ 23 24 ເນາະ ມັນຈະໜາວ ແຕ່ກໍຊິບໍ່ໜາວແຮງປານໃດເນາະ ເພາະອຸນຫະພູມຕອນກາງເວັນປະມານ 26 ອົງສາເນາະພີ່ນ້ອງ 26 ອົງສາ ກາງຄືນກໍປະມານ 19 ເນາະພີ່ນ້ອງ. ກາງຄືນຈະລົມບໍ່ແຮງປານໃດເນາະ ຈະລົມແຮງຕັ້ງແຕ່ຕອນຊ່ວງກາງເວັນເນາະ ກາງຄືນກໍທຳມະດາເນາະພີ່ນ້ອງ. ນີ້ເນາະ ສະນັ້ນແຫຼະ ສຳລັບຜູ້ໃດມີແຜນການທີ່ຈະເຮັດອີ່ຫຍັງໃນວັນທີ 23 24 ກໍກະກຽມກັນໄວ້ເນາະ ຈະໄປທ່ຽວໄປຫຍັງກໍກຽມເສື້ອແຂນຍາວ ກຽມເສື້ອກັນໜາວໄວ້ເນາະພີ່ນ້ອງ. ນີ້ລົມມັນຈະພັດເຂົ້າມາເນາະ ຈາກສະຖິຕິເນາະ ຖ້າຫາກວ່າລົມພັດເຂົ້າມາແບບຊີ້ເນາະ ຝົນກໍຈະບໍ່ຄ່ອຍຕົກເນາະ. ແຕ່ຊ່າງໄຊກໍຈະບໍ່ຟັນທົງເນາະ ວ່າຝົນຈະຕົກຫຼືບໍ່ຕົກເນາະ ເພາະວ່າທ່າອ່ຽງຝົນຈະຕົກມັນໜ້ອຍເນາະ ໃນສະຫວັນນະເຂດ ຊ່າງໄຊຈຶ່ງຈະບໍ່ຟັນທົງວ່າຝົນຈະຕົກຫຼືບໍ່ເນາະ. ສະນັ້ນແຫຼະ ກະລະມັດລະວັງກັນເອງເນາະພີ່ນ້ອງເນາະ ຜູ້ຕາກມັນຕາກຫຍັງກະມີສະຕິເນາະ. ຂຸດມັນມາແລ້ວມາຊອຍຕາກ ກະມີສະຕິໃນຊ່ວງນີ້ເນາະ ມັນກໍບໍ່ແນ່ບໍ່ນອນເນາະ ຖ້າຫາກວ່າຝົນຕົກມາສົມທົບກັບອາກາດໜາວຢູ່ແລ້ວນັ້ນ ກໍຊິເປັນດັບເບິນໜາວເນາະ. ຖ້າຝົນບໍ່ຕົກກໍດີໄປແນວໜຶ່ງເນາະ ເພາະວ່າມັນລົມຊື່ໆກໍດີຄືກັນເນາະ. ຖ້າຝົນຕົກມາກໍສ້າງຄວາມເດືອດຮ້ອນໃຫ້ກັບຜູ້ທີ່ບໍ່ມັກອາກາດໜາວນະ ຊິມີຫຼາຍຄົນຢູ່ດອກ ຊິບໍ່ອາບນ້ຳນະ ໃນຊ່ວງ 23 24 ນະ ຖ້າຫາກວ່າຝົນຕົກມານຳນີ້. ສ່ວນວ່າເຂດອື່ນກໍຄືຊິບໍ່ໜາວຄືສະຫວັນນະເຂດເນາະພີ່ນ້ອງ. ອັນນັ້ນກໍແມ່ນການສະຫຼຸບແບບຫຍໍ້ໆເນາະ ກໍຄືວ່າມັນຈະໜາວໃນ 23 24 ເນາະ. ສຳລັບຜູ້ທີ່ເຂົ້າມາເບິ່ງຄລິບນີ້ແລ້ວກໍ ຖ້າຫາກວ່າຢາກຈະໃຫ້ໝູ່ເພື່ອນໄດ້ຮັບຮູ້ຂ່າວສານນຳ ກໍກົດແຊອອກໄປເນາະ. ຖ້າຫາກວ່າຢາກຈະໃຫ້ກຳລັງໃຈກໍກົດໄລ້ມາໃຫ້ກັບຊ່າງໄຊເນາະ. ເອົາ ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເນາະ ຂໍຂອບໃຈ.